ເດີ ສະບາຍດີເດີ. ອັນນີ້ເປັນຂອງອ້າຍເພິ່ນຢູ່ທາງເມືອງປາກງື່ມເນາະ ພໍດີເພິ່ນໃຫ້ມາເທສໃຫ້ເພິ່ນເນາະ ໃນໄລຍະ 40 ປາຍໜ້ອຍໜຶ່ງນີ້ແຫຼະເນາະ. ອ້າຍຖ້າຮັບເຄື່ອງເລີຍເດີ ມື້ນີ້ຊິສົ່ງໃຫ້ເລີຍເນາະ ຊິໄປສົ່ງໂດຍກົງໃຫ້ເພິ່ນເລີຍເນາະ. ພຸ້ນເດີ ນ້ອງເທສໃສ່ເສົາຊີມັງ ໄລຍະປະມານ 42 ແມັດນີ້ແຫຼະເນາະ ແທກເບິ່ງເນາະ. ໄປ ພາໄປເບິ່ງກຸ່ມເລີຍ. ນີ້ເນາະ ໄລຍະ 42 ແມັດເນາະ ກຸ່ມ ຖືວ່າຄ່ອນຂ້າງໂອເຄແລ້ວເນາະ. ພຸ້ນເດີ ເຮັດກໍໄດ້ ນີ້ເສົາຊີມັງເນາະ ກົກໄມ້ພຸ້ນແຫຼະ ກອງກົກໄມ້ພຸ້ນເນາະ ໄລຍະ 40 ປາຍແມັດເນາະ. ດຽວມື້ນີ້ຊິຈັດສົ່ງໃຫ້ອ້າຍເພິ່ນເລີຍເນາະ. ເຮັດຄລິບສັ້ນໆໃຫ້ອ້າຍເພິ່ນຊື່ໆເນາະ ຕອນນີ້ເນາະ ອ້າຍເພິ່ນສັ່ງເປັນແທັກຕິຄໍເນາະ. ດຽວຊິພາໄປເບິ່ງຮູບປືນ ລັກສະນະໂດຍກົງໂດຍເຕັມເລີຍ ວ່າເປັນລັກສະນະແບບໃດເນາະ. ນີ້ເນາະ ເປັນແບບນີ້ເລີຍເນາະ.